ທຸກຄົນເຄີຍນັບບໍ່ວ່າການກິນພັນປາເນາະ ມີເຄື່ອງຄຽງຈັກຢ່າງ ແລະກະໃຊ້ເວລາຈັກນາທີ ເທື່ອເຮົາຈະພັນໄດ້ແລ້ວຄຳໜຶ່ງ? ດຽວມານັບເບິ່ງກັນເນາະພີ່ນ້ອງເນາະ. ອັນນີ້ກໍຄືເຄື່ອງຄຽງພັນປາຂອງເຮົາໃນມື້ນີ້ເນາະ. ໂອ້ໂຫ ຫຼາກຫຼາຍຢ່າງເລີຍເນາະ. ອັນດັບແລກທີ່ຂາດບໍ່ໄດ້ກໍຄືເຂົ້າປຸ້ນ, ຕໍ່ມາກໍຈະເປັນຄຽບໝູ, ໝາກເລັ່ນ, ໝາກຖົ່ວ, ໝາກເຟືອງ, ຫົວສີໄຄ ແລ້ວກະ ມະເຂືອ, ໝາກເຜັດ ແລ້ວກໍຜັກບົ່ວ ແລ້ວກໍຂ່າ ຂີງ. ອັນນີ້ກໍຂຶ້ນກັບແຕ່ລະຮ້ານເນາະ, ເຄື່ອງຄຽງກໍຈະແຕກຕ່າງກັນໄປ ແລ້ວກໍມີຫຼາກຫຼາຍຢ່າງເນາະ. ບັກເຜັດນີ້ກໍ ອຸ້ຍ ຂອງແຊບເລີຍ. ສ່ວນນ້ຳແຈ່ວເຮົາເນາະ, ບັກເຂືອເຄືອ, ບັກເຂືອພວງ ເອົາໃສ່ນີ້ລຽບຮ້ອຍແລ້ວ. ແລ້ວກໍຜັກ ພີ່ນ້ອງເອີຍ, ເມນູສຸຂະພາບຄັກ. ຜັກນີ້ກໍຖືວ່າຫຼາກຫຼາຍນານາຊະນິດເລີຍເນາະພີ່ນ້ອງ. ນີ້ເຕັມຈານເລີຍ. ມີຫຍັງແດ່ເນາະ? ມີກະຫຼ່ຳ, ຫອມເປ, ສະຫຼັດ ແລ້ວກະໃບແມງແຄງ ແລ້ວກະຜັກຊີ ແລ້ວກະຫອມປ້ອມ ແລ້ວກະຫອມລາບເນາະ. ແຕ່ກ່ອນນີ້ແຮ່ງຫຼາຍກວ່ານີ້ເນາະ, ແຕ່ວ່າດຽວນີ້ກະເລີ່ມລົດລົງເນາະ. ແຕ່ລະຮ້ານເດ ຜັກຫຼາຍແບບນີ້ບໍ່? ເຄື່ອງຄຽງຫຼາຍແບບນີ້ບໍ່ເນາະ? ມາ ເຮົາມາເລີ່ມພັນກັນເລີຍດີກວ່າ. ດຽວມານັບນຳກັນເນາະວ່າມີຫຍັງແດ່. ອັນດັບແລກສະຫຼັດເນາະ ໜຶ່ງ, ໃບແມງແຄງ ສອງ, ຫອມປ້ອມ ສາມ, ໃບຜັກຊີລາວ ສີ່, ຫອມລາບ ຫ້າ. ນ້ອງຊິໃສ່ແຕ່ຫ້າຢ່າງກໍເດີ, ທີ່ເຫຼືອມັນກໍຕ້ອງມີໃບອັນນີ້ນຳ, ເຂົາເຈົ້າເອີ້ນຫອມເປບໍ? ເອົາ ຫົກ ໃສ່ຫອມເປນຳ ເປັນກ້ານເລີຍໂລດພີ່ນ້ອງ. ນີ້ ປາດໂທ້ພີ່ນ້ອງ. ມາຕໍ່ດ້ວຍໝາກເລັ່ນພີ່ນ້ອງ ເຈັດ ແປດ ເກົ້າ 10 11 12 13 14 15 ໂອ້ໂຫ 16 17. ປາດ ສະເພາະເຄື່ອງຄຽງຊື່ກໍ 17 ຢ່າງແລ້ວ ບໍ່ລວມນ້ຳປາ. ເຕັມປາກເຕັມຄຳບັກໃຫຍ່ເລີຍພີ່ນ້ອງເອີຍ. 18 ບາດນີ້ນະ ຜູ້ສາວກໍຊິກິນຄຳໃຫຍ່ແດ່ຈັກໜ້ອຍນະພີ່ນ້ອງເອີຍ. ນີ້ ແລ້ວກໍມາຮວດແຈ່ວກັນເລີຍ 19 ກັບແຈ່ວ. ອູ້ ຄຳໃຫຍ່ແທ້ເນາະ. ຜູ້ໃດຊິກິນມາເດີ ມາກິນພັນປານຳກັນເນາະ. ແລ້ວພັນປາບ້ານທຸກຄົນເດ ເຄື່ອງຄຽງຫຼາຍແບບນີ້ບໍ່ເນາະ? ນີ້ ນ້ຳແຈ່ວຢູ່ທາງບ້ານນ້ອງເນາະ ຢູ່ວຽງນີ້ກະຈະເປັນລັກສະນະແບບນີ້ເນາະພີ່ນ້ອງ, ເປັນນ້ຳແຈ່ວຫວານໆ ທີ່ວ່າເພິ່ນຕຳຖົ່ວດິນໃສ່ ແລ້ວກະໂຮຍດ້ວຍອັນນີ້ນະ ໂຮຍດ້ວຍຖົ່ວດິນ ຄຽບໝູ ແລ້ວກະບັກແຂ້ງເນາະ. ນ້ອງໄປກິນຢູ່ໄທຕອນນັ້ນຈະເປັນແຈ່ວບັກຖົ່ວດິນແມ່ນບໍ່ພີ່ນ້ອງ? ແຕ່ວ່ານີ້ມັນຊິມີປາແດກນຳເດີ. ຂໍອະນຸຍາດບາດຄຳ. ຫຍ້ຳເກືອບບໍ່ໄດ້. ປາດ ພີ່ນ້ອງ ເທື່ອຊິໝົດຄຳໜຶ່ງ ໃຊ້ເວລາດົນເຕີບເນາະ. ມາ ບາດນີ້ເຮົາຊິມາພັນຮອບສອງ ໃສ່ແຜ່ນອັນນີ້ນຳ ແຜ່ນຍົວຂາວ ພີ່ນ້ອງ ເພິ່ນໃຫ້ມານຳເນາະ ແຕ່ວ່ານ້ອງລືມໃສ່. ມາ ບາດນີ້ນະ ເຮົາຊິໃສ່ຜັກໜ້ອຍໆກ່ອນເດີ ເພາະວ່າມື້ກີ້ນີ້ນ້ອງຫຍ້ຳບໍ່ໄດ້ເນາະພີ່ນ້ອງເອີຍ ມັນຄຳໃຫຍ່ໂພດເນາະ. ມັກຜັກອັນໃດກໍໃສ່ໝົດເລີຍ ຈັບໃສ່ ຈັບໃສ່ເລີຍ ມັກກິນອັນໃດນະ. ມື້ນີ້ຄ່ອຍຄ່ຳຍາມແລງກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກິນເຂົ້າຢູ່ບ້ານຢູ່ເຮືອນ ກິນຄຳໃຫຍ່ໆແບບນີ້ນີ້ ຈັກຄຳເນາະຈັ່ງຊິອີ່ມ? ສາມຄຳອີ່ມບໍ່ທຸກຄົນ? ໂອ້ ໝົດເລີຍເດີ. ນີ້ ອັນນີ້ປັບລົງມາໃຫ້ມັນນ້ອຍລົງແລ້ວໄດ໋ນີ້ທຸກຄົນ. ປ້າດ ທຸກຄົນ ຖ້າຊິຫຍ້ຳແລ້ວຄຳໜຶ່ງ ໃຊ້ເວລາຫຼາຍນາທີເຕີບເນາະພີ່ນ້ອງເນາະ. ອັນນີ້ນີ້ນ້ອງໄປໄດ້ປາມາ ໄຊນີ້ປະມານ 7 ຂີດນີ້ແຫຼະພີ່ນ້ອງເນາະ. ແລ້ວກໍຊຸດນີ້ທັງໝົດ ລວມນ້ຳແຈ່ວ ລວມທຸກຢ່າງນຳນີ້ ນ້ອງໄປຊື້ຢູ່ຕະຫຼາດມາລະແມ່ນ 170,000 ເນາະ. ແລ້ວກະຄຽບໝູເພີ່ມເນາະ ສັ່ງຊື້ຄຽບໝູເພີ່ມ 8,000 ເປັນ 178,000. ຄັນທຽບເປັນເງິນໄທຈັກບາດເນາະພີ່ນ້ອງ? ປະມານຊຸດລະ 200 ປາຍບາດເນາະ ເພາະວ່າດຽວນີ້ເຣດເງິນບ້ານນ້ອງກະ ໂອ້ 1,000 ບາດເທົ່າກັບ 680 ປາຍພັນກີບລະເດີເນາະ. ນີ້ເລີຍ ໄດ້ຊຸດໃຫຍ່ໆແບບນີ້ເລີຍ. ໂອ້ຍ ເລີ່ມປວດແຂນລະ ກິນນ້ຳໄລ່ແມງມັນໄປນຳເນາະພີ່ນ້ອງເອີຍ. ເອົາເດີ ຄ່ອຍຄ່ຳຍາມແລງ ມື້ນີ້ກໍພາມາພັນປານຳກັນ ແລະ ທາງບ້ານທຸກຄົນເດ ໄດ້ຫຍັງກິນເຂົ້າແລງແດ່ ລະກະພັນໝ້ຽງທາງບ້ານທຸກຄົນນີ້ ມີເຄື່ອງຄຽງຈັກຢ່າງເນາະ. ຊິໄດ້ພັນຄຳນ້ອຍໆກິນກ່ອນ ເຂີນໄດ້ກິນຄຳໃຫຍ່ລະກະໄດ້ ອັນໃດກໍຢາກເອົາໃສ່ໃຫ້ໝົດ. ມື້ນີ້ກະພາມາກິນເຂົ້າແລງນຳກັນເນາະພີ່ນ້ອງເນາະ. ຄັນຫາກວ່າຜູ້ໃດເບິ່ງຄລິບນີ້ຢູ່ ກະຝາກກົດໄລ ກົດແຊ ກົດຄອມເມັນເປັນກຳລັງໃຈໃຫ້ນ້ອງແດ່ເດີເນາະ. ເບິ່ງຢູ່ທາງພາກໃດ ຄອມເມັນມາເດີ ດຽວນ້ອງຊິເຂົ້າໄປອ່ານທຸກໆຄອມເມັນເລີຍ. ມື້ນີ້ຊິໄດ້ຂໍໂຕລາໄປກ່ອນພີ່ນ້ອງ ບາຍບາຍ ສະບາຍດີ.